ມື້ນີ້ປ້າເຝົ້າແມ່ເຖົ້າເນາະ ກໍເລີຍອອກບ້ານໄປຕິດກັນແຕກໂທລະສັບ F23 ເນາະ. ຊອກມາຫຼາຍເທື່ອລະ ໄປສູນຢູ່ດົງປະລານກະບໍ່ມີເນາະ ຕິດກັນແຕກຫັ້ນນະ. ເຂົາເຈົ້າວ່າມີແຕ່ໂຕອອກໃໝ່ S26 ເນາະ ຂອງແມ່ແກ້ວ S23 ຖ່າຍຮູບມັນງາມດີ ກໍເລີຍວ່າໄປຊອກຕິດບໍ່ໄດ້ ເມື່ອຍ. ພໍດີມາເຫັນອັນຮ້ານສາມເອື້ອຍນ້ອງ ເຂົາເຈົ້າຂາຍອາຫານທຸກຊະນິດເນາະ ໂດຍ ກໍເລີຍວ່າຫິວເຂົ້າເດ້ເນາະ ຕອນສວຍບ່າຍໂມງໜຶ່ງ ກໍເລີຍວ່າເຂົ້າໄປກິນ. ເຂົາເຈົ້າວ່າຊິກິນຫຍັງ ກິນເຂົ້າປຸ້ນບໍ ກິນຫຍັງ ກິນເຂົ້າປຽກບໍ. ແມ່ແກ້ວກໍເລີຍວ່າ ເຂົ້າປຸ້ນກໍກິນຢູ່ຕະຫຼອດເນາະ ເພາະວ່າຢູ່ແຖວທົ່ງປົງເຂົາເຈົ້າກະຂາຍ ຊື້ມາກິນຢູ່ວ່າ ກິນເຂົ້າປຽກຊະ ມັກສຸດລະແມ່ນເຂົ້າປຽກເນາະ. ເຂົາເຈົ້າກະຖາມທັກທາຍສະບາຍດີ ເຂົາເຈົ້າວ່າເຄີຍເບິ່ງອັນຄລິບແມ່ແກ້ວວ່າຊັ້ນ ຫາກກໍເຫັນຕົວຈິງ ກໍເລີຍວ່າແກ້ວມະນີສັ່ງກາເຟ ເຈົ້າຂອງເພິ່ນບໍລິການເອງເລີຍເນາະ. ເຂົ້າປຽກຖ້ວຍບັກໃຫຍ່ ແຊບໆນີ້ນະ ຜັກກະໃຫ້ຫຼາຍໆ ໝາກຖົ່ວກະຫຼາຍ ອັນໃດກະຫຼາຍເນາະ ເສັ້ນມັນກະນຸ້ມໆ. ແມ່ແກ້ວກະເລີຍວ່າ ຊີມເບິ່ງດູ ເຄີຍກິນແຕ່ຮ້ານອື່ນ ເຂົາເຈົ້າວ່າ ອັນນີ້ແມ່ນຮ້ານຢູ່ແຖວວັດຈັນນີ້ ຮ້ານຕົ້ນຕຳລັບເດີວ່າຊັ້ນ. ອັນຮ້ານແຕ່ລະຮ້ານຫັ້ນບໍ່ແມ່ນຕົ້ນຕຳລັບ ອັນນີ້ແມ່ນສາມເອື້ອຍນ້ອງຕົ້ນຕຳລັບແທ້ໆວ່າຊັ້ນ. ແມ່ແກ້ວກໍເລີຍສັ່ງໝາກພ້າວມາກິນເນາະ. ບັດນີ້ຜັກໝົດ ເພິ່ນວ່າ ໂອ້ຍ ເອົາຜັກມາໃຫ້ແມ່ແກ້ວມາກ່ອນ ແມ່ແກ້ວກິນຜັກດີວ່າຊັ້ນ. ແມ່ແກ້ວມັກຜັກ ໃຫ້ຈານໜຶ່ງກິນຈົນໝົດ ເອົາມາໃຫ້ອີກ ໃຫ້ອີກກໍກິນເນາະ. ຜັກກໍມີແຕ່ຜັກໜ້າແຊບ ສະອາດສະອາດ ເຂົາເຈົ້າລ້າງຜັກລ້າງເຫຍື່ອຫັ້ນນະ ຜັກເຂົາເຈົ້າສະອາດດີ ກໍເລີຍວ່າກິນໄດ້ເຕັມທີ່ເນາະ ສອງຈານກໍເບິດຜັກຫັ້ນນະ. ແລ້ວກໍນ້ຳແຈ່ວສຸກີ້ເຂົາເຈົ້າກໍແຊບ ຈ້ຳຫັ້ນນະ ບໍ່ໄດ້ຄ່າຈ້າງລາງວັນຫຍັງດອກເນາະ ແຕ່ວ່າກະຖ່າຍໃຫ້ເບິ່ງ ຜູ້ໃດຢາກກິນກະມາກິນເດີ. ເຂົາເຈົ້າວ່າປົກກະຕິຫັ້ນມັນຄົນຊິເຕັມຮ້ານລົ້ນຮ້ານ ແຕ່ສອງສາມມື້ນີ້ບໍ່ເຫັນຄົນຫຼາຍວ່າຊັ້ນ ກໍເລີຍວ່າອັນ ຊິແມ່ນນ້ຳມັນບໍ່ມີບໍ ຄົນບໍ່ອອກບ້ານບໍວ່າ. ອັນນີ້ກາຍມາທາງໂຮງແຮມລ້ານຊ້າງເນາະ ເຂົາເຈົ້າທຸບແປງໃໝ່ເບິດແລ້ວ ໂຮງແຮມລ້ານຊ້າງນີ້ນະ ຊິໄປຕິດອັນນ່າ ໜ້າຈໍເນາະ. ຖາມເຂົາເຈົ້າວ່າຢູ່ພຸ້ນ ຢູ່ແຖວອັນນ່າ ແປະໂຮງກາຍະສິນພຸ້ນມີວ່າຊັ້ນ ຕິດໜ້າຈໍກັນແຕກນີ້ນະ. ໂດຍ ໄປກະພໍດີໄປເຫັນເນາະ ໂອ້ ຄ່າຕິດກະແພງ ຕິດທາງໜ້ານີ້ປະມານເທົ່າໃດ 600 ປາຍເນາະ ຕິດໜ້າຈໍທາງອັນນ່າ ຫຼັງລະແມ່ນ 500 ປາຍ ໝົດຢູ່ພັນປາຍກວ່າບາດເນາະ. ຊອກໄປຊອກມາເຫັນ ເພາະວ່າອອກບ້ານແຕ່ລະເທື່ອໄປຊອກບໍ່ມີບໍ່ເຫັນເນາະ ຫາກໍເຫັນ ກໍເລີຍຕິດ.